ຝາກຊ່ອງແດ່ເດີ້. ວິທີການໃສ່ອັນນັ້ນ ອີຫຍັງເອີ້ນນີ້ເນາະ ໃນການທີ່ວ່າປາດປູນເນາະ ຈຽງເນາະ ປາດປູນ ແທງຕົວນີ້ເຂົ້າໄປເນາະ ຄົມເນາະ. ເອົາ ລະວັງເດີ ຄັນວ່າເຮັດບໍ່ເປັນມັນຊິຫັກເນາະ ຈຽງມັນຊິຫັກ. ນີ້ເນາະ ປູນກໍຂາດເອົາຊະ ຊີ້ ເຮົາກໍຖອກໂລດ. ຮຽບຮ້ອຍເນາະ ຖົງມັນເຮົາກໍເອົາປະໄວ້ໄປປູນ. ອັນນ່າ ປາດປູນແລ້ວເນາະ ບາດນີ້ເຮົາກໍຊິເຂົ້າສູ່ວິທີການສົມເນາະ. ສຳລັບການປະສົມປູນໃນເທື່ອນີ້ແມ່ນການປະສົມເພື່ອການປູກະໂຫຼເນາະ. ເຮົາຈະໃຊ້ຊາຍຢູ່ແປດຄູ່ ແລ້ວກໍອັນນ່າ ປູນໜຶ່ງສອບເນາະ. ປູນຈະໃຊ້ເປັນປູນຂຽວເນາະ ປູນຂຽວສາລະວັນເຮົາກາສ້າງເນາະ. ສຳລັບຄູ່ເປັນຄູ່ແບບນີ້ເນາະ. ໃນການປະສົມລະຫວ່າງຊາຍກັບປູນເຂົ້າກັນເນາະ ເຮົາຈະປະສົມຢູ່ສອງລົບເນາະ ກໍຄືເອົາມາຟາກນີ້ ແລ້ວກໍເອົາເຂົ້າໄປຟາກນີ້ເນາະ ແລະ ຫຼັງຈາກເຮົາກໍຈະຕີວົງເລີຍເນາະ. ເອົາ ມາເບິ່ງກັນເລີຍເນາະ. ເອົາເນາະ ສຳລັບຮອບທີໜຶ່ງ ຫຼືວ່າຕົບທີໜຶ່ງກະສຳເລັດໄປແລ້ວເນາະ. ບາດນີ້ເຮົາຊິປ່ຽນໄປເປັນຮອບທີສອງເນາະ. ສຳລັບການປະສົມປູນຫັ້ນນະເນາະ ຖ້າວ່າເຮົາເຮັດຫຼາຍລົບແຮ່ງດີເນາະ ແຕ່ວ່າເຮົາກໍຕ້ອງສັງເກດເບິ່ງ ຄັນວ່າມັນໜ້ອຍເນາະ ເຮົາເຮັດສ່ຳສອງຕົບນີ້ກະສອງລົບເນາະ ກະພໍເນາະ. ຄັນວ່າມັນຫຼາຍຫັ້ນ ເຮົາເຮັດສາມສີ່ກະແຮ່ງເປັນການດີເນາະ. ເອົາ ບາດນີ້ເຮົາມາເຂົ້າສູ່ລົບທີສອງເນາະ ໄປກັບຄືນ. ເອົາເນາະ ອັນນີ້ກະແມ່ນລົບທີສອງສຸດທ້າຍເນາະ ກະຖືວ່າສຳເລັດແລ້ວເນາະ. ເຮົາກະສັງເກດເບິ່ງວ່າລະຫວ່າງປູນກັບຊາຍມັນກະເຂົ້າກັນດີເນາະ. ບາດນີ້ເຮົາຊິມາເຂົ້າສູ່ຂັ້ນຕອນໃນການຕີເປັນວົງເນາະ ເພື່ອວ່າຈະໄດ້ປະສົມກັບນ້ຳເນາະ. ໃນການຕີເປັນວົງເນາະ ເຮົາກະອີງໃສ່ເນາະ ວ່າຊິເອົາກວ້າງເອົາແຄບເນາະ. ສຳລັບປູນກ້ອນສ່ຳນີ້ເນາະ ເອົາບໍ່ແຄບ ເອົາບໍ່ກວ້າງໄດ້ເນາະ ເອົາສ່ຳໜຶ່ງກະພໍເນາະ. ກ່ອນອື່ນເຮົາກະເຮັດຈັ່ງຊີ້ກ່ອນເນາະ ສາດປູນອອກມາຈັ່ງຊີ້ກ່ອນ. ເນາະ ຫຼັງຈາກທີ່ເຮົາສາດອອກມາເປັນວົງຈັ່ງຊີ້ແລ້ວເນາະ ເຮົາກະເຮັດຈັ່ງຊີ້. ນີ້ເນາະ ອັນນີ້ກະຊິແມ່ນຮູບຮ່າງໜ້າຕາມັນກະຊິປະມານນີ້ແຫຼະເນາະ. ຫຼັງຈາກນັ້ນເຮົາກະຈະເອົານ້ຳມາໃສ່ເນາະ. ເອົາເນາະ ສຳລັບຂັ້ນຕອນນີ້ກະເປັນການປະສົມກັນລະຫວ່າງນ້ຳກັບປູນໃຫ້ມັນເຂົ້າກັນເນາະ. ສຳລັບການປະສົມເພື່ອໄປປູກະໂຫຼເນາະ ເຮົາຈະປະສົມແບບບໍ່ແຫຼວປານໃດເນາະ ສ່ຳພໍດີພໍດີ. ຳລັບມາຮອດຂັ້ນຕອນນີ້ເນາະ ນີ້ກໍແມ່ນໜ້າຕາຂອງປູນທີ່ເຮົາປະສົມກັນແລ້ວເນາະ. ຮອດຂັ້ນຕອນນີ້ເຮົາກໍສາມາດຕັກເສີບລູກຄ້າໄດ້. ຝາກຊ່ອງແດ່ເດີ້.